ວັນທີ 22 ສິງຫາ 2026 ເຈົ້າໜ້າທີ່ສະເພາະກິດກະຊວງປ້ອງກັນຄວາມສະຫງົບ ໄດ້ບຸກເຂົ້າກວດຄົ້ນສະຖານທີ່ເປົ້າໝາຍສົງໄສ ມີການກໍ່ອາຊະຍາກຳອິນເຕີເນັດຢູ່ສາມຈຸດ ໃນເຂດເສດຖະກິດພິເສດຊາງຈຽງ ຄື ໂຮງແຮມຊານຈຽງ ຄາຍຢວນ, ອາພາດເມັນໄຄຊາ ແລະ ຈຸດໂຮງແຮມໄຮຢວນສາກົນ ບ້ານສີຖານ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຜ່ານການກວດຄົ້ນ ສາມາດກັກຕົວຜູ້ກະທຳຜິດໄດ້ທັງໝົດ 103 ຄົນ, ຍິງ 12 ຄົນ, ລວມມີສີ່ສັນຊາດຄື ສັນຊາດອິນໂດເນເຊຍ 63 ຄົນ, ຍິງແປດຄົນ, ສັນຊາດຫວຽດນາມ 32 ຄົນ, ຍິງສີ່ຄົນ, ສັນຊາດຈີນເຈັດຄົນ, ໄຕ້ຫວັນໜຶ່ງຄົນ. ຍຶດວັດຖຸເຄື່ອງຂອງທີ່ພົວພັນເຖິງການກະທຳຜິດ ມີຄອມພິວເຕີຕັ້ງໂຕະ 135 ໜ່ວຍ, ຄອມພິວເຕີໂນ້ດບຸກເຈັດໜ່ວຍ, ໂທລະສັບມືຖື 199 ໜ່ວຍ, ເຫຼົ້າເຖື່ອນ 36 ແກັດ ເທົ່າກັບ 216 ແກ້ວ ແລະ ຢາສູບເຖື່ອນ 50 ແກັດ. ຕໍ່ກັບຄະດີດັ່ງກ່າວ, ປັດຈຸບັນເຈົ້າໜ້າທີ່ກຳລັງເລັ່ງດຳເນີນການສືບສວນສອບສວນ ເພື່ອຂະຫຍາຍຜົນ ແລະ ດຳເນີນຄະດີຕາມລະບຽບກົດໝາຍ. ໃນໂອກາດນີ້, ເຈົ້າໜ້າທີ່ຂໍສະແດງຄວາມຂອບໃຈມາຍັງປະຊາຊົນ ແລະ ພົນລະເມືອງດີ ທີ່ໄດ້ໃຫ້ການສະໜອງຂໍ້ມູນຂ່າວສານອັນເປັນປະໂຫຍດ ຈົນນຳໄປສູ່ການບຸກມ້າງຂະບວນການດັ່ງກ່າວໄດ້ຈົນສຳເລັດ. ພ້ອມດຽວກັນນີ້ກໍຂໍຮຽກຮ້ອງໃຫ້ປະຊາຊົນ ຈົ່ງມີສະຕິລະວັງຕົວໃນການໃຊ້ສື່ສັງຄົມອອນລາຍ, ຢ່າຕົກເປັນເຫຍື່ອຂອງກຸ່ມອາຊະຍາກຳ ແລະ ຢຸດຫຼິ້ນການພະນັນອອນລາຍທຸກຮູບແບບ. ຖ້າຫາກພົບເຫັນບຸກຄົນ, ກຸ່ມຄົນ ຫຼື ສະຖານທີ່ຕ້ອງສົງໄສເຄື່ອນໄຫວກະທຳຜິດຕໍ່ລະບຽບກົດໝາຍ, ສາມາດແຈ້ງຕໍ່ເຈົ້າໜ້າທີ່ໄດ້ໂດຍດ່ວນ ຫຼື ຜ່ານທາງສາຍດ່ວນ 1533 ໄດ້ຕະຫຼອດ 24 ຊົ່ວໂມງ.